ຮອຍຍິ້ມນ້ອຍໆທີ່ເຮັດໃຫ້ໂລກຂອງແມ່ສົດໃສ. ວັນເດັກປີນີ້ ກຸ້ງນາງຂໍມອບຊ່ວງເວລາດີໆໃຫ້ກັບລູກສາວໂຕນ້ອຍ ດ້ວຍການພາອອກມາເຮັດກິດຈະກຳກາງແຈ້ງ. ເຫັນລູກສາວອາລິສເອັນຈອຍກັບການຮຽນຮູ້ໂລກກວ້າງແບບນີ້ ແມ່ກໍມີຄວາມສຸກ ເພາະທຸກກິດຈະກຳຖືວ່າເປັນການເສີມສ້າງພັດທະນາການທີ່ດີໃຫ້ກັບລູກ. ເລີ່ມຈາກການແຕ້ມຮູບລະບາຍສີເພື່ອເສີມສ້າງຈິນຕະນາການ, ການປີນໄຕ່ເພື່ອເປັນການຝຶກຝົນກ້າມເນື້ອ, ແຂນຂາ ແລະ ການຊົງໂຕ ແລະ ລູກຍັງໄດ້ສຳຜັດກິ່ນອາຍທຳມະຊາດ, ໄດ້ສູດອາກາດບໍລິສຸດ. ອາລິສກໍຄືແຮັບປີແຮງ ເພາະເພິ່ນເປັນຄົນທີ່ມັກເຮັດກິດຈະກຳກາງແຈ້ງຢູ່ແລ້ວ, ເຖິງແມ່ນວ່າຈະອາກາດຮ້ອນສ່ຳໃດກໍບໍ່ຫວັ່ນ. ເພາະແບບນີ້ຈຶ່ງຕ້ອງມີສິ່ງໜຶ່ງທີ່ກຸ້ງນາງຕ້ອງກຽມໄວ້ເພື່ອເຕີມຄວາມຊື່ນໃຈໃຫ້ກັບລູກສາວຕະຫຼອດ, ນັ້ນກໍຄືນ້ຳດື່ມຫົວເສືອຂວດນີ້ເລີຍ. ເລື່ອງສຸຂະພາບຂອງລູກ ແມ່ຕ້ອງເລືອກສິ່ງທີ່ໝັ້ນໃຈທີ່ສຸດ ດ້ວຍມາດຕະຖານຫຼຽນຄຳລະດັບສາກົນທີ່ຢູ່ຄູ່ຄົນລາວມາຍາວນານ, ເຊິ່ງບໍ່ແມ່ນເປັນພຽງແຕ່ການດື່ມນ້ຳ, ແຕ່ຄືການມອບຄວາມຮັກ ແລະ ສິ່ງທີ່ດີທີ່ສຸດໃຫ້ກັບລູກ. ບໍ່ວ່າລູກຈະເຕີບໃຫຍ່ພຽງໃດ, ຄວາມຮັກ ແລະ ຄວາມຫ່ວງໃຍຂອງແມ່ຈະຢູ່ຄຽງຂ້າງສະເໝີ, ເຕີມຄວາມຊື່ນໃຈໃຫ້ກັບທຸກໂມເມັນຂອງຄອບຄົວໄປກັບນ້ຳດື່ມຫົວເສືອ.